ບໍ່ເຫັນເລີຍ. ນອນເທິງຕຽງ ມີຜ້າຫົ່ມໂຕໆຫົ່ມ ກໍຍັງບໍ່ພໍ ເຮົານອນຫາດນັ້ນນະ ປູລີກນະ ບາງຄືນກໍບໍ່ກາງຮອດມຸ້ງ ຄັນລົມມັນໂຫຍມາ ຖືວ່າຍຸງມັນໜີເດ້ ບໍ່ໄດ້ກາງຮອດມຸ້ງບາງຄືນ. ແລ້ວສຸກບໍ່? ຫ້ວຍ ຊີວິດຄົນຫາປາ ສຸກຫຼືທຸກມັນກໍໝົດພຽງນັ້ນ ຊິເຮັດຈັ່ງໃດ? ບັດນີ້ ຫຼັງຈາກພັນລະນາເລື່ອງເມືອງລາວແຕ່ປາງກ່ອນ ບູຮານສອນສັ່ງໄວ້ໃຫ້ເຮົາເດັ່ນອອກໄປຕາມແມ່ຂອງຂັນທີ່ຂ້າມທາດດິນ ຄອນປະເພງມັນມາເຄງເຄງສຽງຊິຊື່ລືດັງກ້ອງ ເອົາຈົນເປັນສຽງຮ້ອງ ສີພັນລອນເຂດໃໝ່ ສີພັນລອນເຂດໃຕ້ ຊິລຳໃຫ້ເພິ່ນຟັງ. ອັນນີ້ ສານເຈົ້າພາກພື້ນປະບັດກ່ອນ ສີພັນລອນມາແລ້ວລຳເອີຍ ສາຍຕາລຳເອີຍ. ຢູ່ດອນໃດກໍລາວໄປ ນີ້ດອນອັນນີ້ ຂ້າງດອນຕົວນີ້ນີ້. ຢູ່ຜູ້ດຽວເລີຍບໍ່? ສູງ ຢູ່ຜູ້ດຽວ ນອນຢູ່ຜູ້ດຽວ. ຢ່າວ່າທາງປ່ານີ້ ອີ່ໂຕນເພິ່ນຈະວ່າໄປອອດ ເອົາມາກໍບໍ່ຢາກມາ ເມືອຢູ່ບ້ານເຈົ້າ ຂ້ອຍຊິເຮັດອີ່ສັງລະ. 2004 ເນາະ ວັນທີ 1 ເດືອນ 10 2003. ໂອ້ ຫາກະປີປາຍເນາະ. ເຮົາເຊົາເປັນພະນັກງານ ມາເປັນຄົນຫັ້ນນາ. ສອນຈັກປີກໍ? 38 ປີ. ຊິຄືກັບເຮົາຮ້ອງເພງຊາດເຮົານີ້ແຫຼະ ເພາະວ່າຂ້ອຍຊິເປັນຜູ້ນຳພາຮ້ອງກ່ອນ ຈັກບໍ່? ພາຍ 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 ມາພາຍຫຼັງຈຶກ ນ້ຳນິ່ງໄຫຼລຶກ ຄິດເຖິງຄົນພາຍ ຄົນຜູ້ໄຫຼພາຍເຮືອມາວົນ ເອົ້າ ຄົນຜູ້ໄຫຼພາຍເຮືອມາວົນ ຂໍເຊີນທຸກຄົນລຸກຂຶ້ນມາພາຍ ຂໍເຊີນທຸກຄົນລຸກຂຶ້ນມາພາຍ. ຊິເອົາລາອອກການ ບາງຄົນກໍໄດ້ເປັນເຈົ້າເມືອງເຈົ້ານາ ຂ້ອຍນີ້ເປັນຄົນຫາປາ ບໍ່ໄດ້ເປັນເຈົ້າເມືອງເຈົ້າແຂວງນຳເຂົາດອກ ເອີ້ນວ່າຫັ້ນເຖາະ. ແຕ່ກໍພໍໃຈກັບ ບຸນວາສະໜາຂ້ອຍເອງ. ແຕ່ກໍພໍໃຈກັບຊີວິດການເປັນຢູ່ຂອງຕົວເອງ. ນາ. ຕາວ່າ ໂອ້ຍ ເຈົ້າເຖົ້າແລ້ວ ຄືວ່າຈ່ອຍວ່າຜອມແຮງແທ້ໆ ເຖິງໆບໍ່ໄປເປັນຫຍັງ ຢຸດໄປກ່ອນ ລູກເຕົ້າກໍຫ້າມຢູ່ ບໍ່ຢາກໃຫ້ໄປ ບໍ່ໄປເຮັດຈັ່ງໃດລາວວ່າ ຖ້າມັນເບິດ ເບິດໃນປ່າ ຈະຊິໄປຫາມັນຊິທັນກິນບໍ່? ຫາຂອງອາຊີບເຮົາລາວວ່າ. ໂອ້ ກະເພິ່ນກະດຸ ດຸຂະໜາດໂລດ ວ່າດຸ. ວ່າເລື່ອງດຸ ພວກເຮົາບໍ່ທັນລາວດອກ ບໍ່ທັນ. ຄັນວ່າວິຊາຫາປູຫາປານີ້ ວ່າລາວແລ້ວ ທີໜຶ່ງ ທີໜຶ່ງ ຄວາມດຸຄວາມດັນ ບໍ່ໄດ້ໃຊ້ເຮືອຈັກ ໃຊ້ເຮືອພາຍ. ບໍ່ແມ່ນດຸ ມັນ ບໍ່ມີອັນກິນຖືວ່າຢູ່ບໍ່ໄດ້ ຈຳເປັນມັນຕ້ອງໄດ້ຫາ ທຸກກໍຫາ ຍາກກໍຫາ ບໍ່ມີບັນຫາ ຕົວຢ່າງວ່າຫັ້ນນະ. ຍາມກາງເວັນ ເວລາ 2 ໂມງ ເຮົາຈະໄດ້ອອກຈາກທັບໄປ ໄປນັ້ນເພື່ອຫຍັງ? ໜຶ່ງ ຫາເຫຍື່ອໃຫ້ປາກິນ ຄືຂຸດຂີ້ກະເດືອນຫັ້ນນະ ສຽບປຽກນະ. ເຖິງ 4 ໂມງ ໄປປັກເບັດ ປັກເບັດຄັນເຮົານະ ຊຸມເປີດໝໍ້ໄຟຂຶ້ນ ຄວງເອົາປາເຫຍື່ອ. ມາດັງໄຟໜຶ້ງເຂົ້າກິນ ເຮັດກິນເຮັດຢາກ ຊາມໄດ້ກິນເຂົ້າ 10 ໂມງກາງຄືນ. ຄັນຮອດ 10 ໂມງກາງຄືນແລ້ວ ນອນ ເຮົາກິນເຂົ້າແລ້ວເດ້ ຮອດ 3 ໂມງ ໃກ້ຊິແຈ້ງ ຈະຕ້ອງໄດ້ລຸກອີກ ໝໍ້ໄຟຕິດຫົວນະ ໄປເກັບກູ້ ກໍຄືໄປຢາມ ຈະຕ້ອງໄດ້ເຮັດຈັ່ງຊັ້ນຄູ່ມື້ ຄູ່ມື້ໄປເລີຍ ໄປເລີຍ. ແລ້ວບໍ່ມີວັນຢຸດເລີຍເນາະ? ບໍ່ ຢຸດບໍ່ໄດ້ ຢຸດງານ ເປັນຊັ້ນໃດ໋. ໄດ້ບໍ່ໄດ້ກໍແມ່ນໄປຢູ່ພໍສ່ຳນັ້ນ ແຕ່ວ່າຈົນບໍ່ນອນກັບມາ ອັນນັ້ນຊະ ຈົນນອນຜູ້ດຽວວ່າຊັ້ນ. ຈັງຫວະ ແລ້ວນັດເຈົ້າຈັກໂມງກະ? ວ່າ 2 ໂມງນີ້ມັນ 3 ໂມງຍ່າງແລ້ວ. ລາຍງານສະພາບກ່ອນເດີ ສູນ. ຂ້ອຍວ່າຊິໄປສັ່ງຫອຍແຂກ ເຂົາກໍວາງມາເທົ່ານີ້ກ່ອນ ໄປລັດຫອຍແຂກເຂົາໄວ້ ກະດີເມືອ ຮະ ຂອງຂ້ອຍມານຳກັນຈຸດຽວຂ້ອຍ ເມືອຂ້ອຍບໍ່ໄດ້ ນະ ກໍໄດ້ຄືກັນແລ້ວ ມັນຊິແຍກທາງຕິ ເພາະວ່າວັດຖຸອຸປະກອນມັນເຕັມຢູ່ອັນນັ້ນ. ບໍ່ໄດ້ພໍໂຕ ບໍ່ໄດ້ຈັກໂຕ ໂຕກໍຄິດວ່າພໍຊິໄດ້ ທີ່ວ່າ 2 ໂມງອອກໄປ ໂຕ 2 ໂມງເຄິ່ງຈັ່ງໄດ້ໄປ ໄປມາແລ້ວບໍ່ເຫັນພໍຕອນຊ້ຳ ເຮັດກ້ອຍກິນເກືອບບໍ່ພໍ. ໂອ້ຍ ເບິດຄວາມຕັ້ງໃຈວ່າຊິໄປຫາຫອຍ ໄປລັດຫອຍແຂກ ເຂົາບໍ່ໃຫ້ພໍນັ້ນອີກ. ແມ່ມິ້ມແຮງສັ່ງໄວ້ຫອຍແຂກເດີ ອີ່ແມ່ກໍມີຊື້ໃຫ້ແດ່ ຫອຍແຂກກໍບໍ່ໄດ້ໄປຕາເວັນຕົກຊ້ຳ. ມີລູກຮ່ວມອຸທອນນີ້ 13 ຄົນ ແຕ່ໜ້າເສຍດາຍ ເຂົາຈາກເຮົາໄປຫ້າຄົນ ສະແດງວ່າຕາຍຫັ້ນເຖາະ ຍັງເຫຼືອແຕ່ແປດ. ຜູ້ໜຶ່ງເປັນພະນັກງານຢູ່ກະຊວງການເງິນ ຢູ່ນະຄອນຫຼວງວຽງຈັນ ແຕ່ວ່າປັດຈຸບັນນີ້ຜູ້ກ່ຽວໄດ້ຜົວເດ້ ສົມສູ່ຢູ່ຫາກັບຄົນລາວເຮົາທີ່ຢູ່ອົດສະຕາເລຍ. ລູກສາວບໍ່? ລູກສາວ ຜູ້ມາຮັບເຮົາວານນີ້ນີ້ ສາວສູງໆ ຂາວໆ ກວ່າໝູ່ຫັ້ນ ເອົາຜົວຢູ່ອົດສະຕາລີໄດ້ຫັ້ນ. ເພາະວ່າບ້ານເຮົາບ້ານປ່າ ໄປຢາມເພິ່ນມີທັງມີປາຕິດໄປຕອນ. ລ້ວນແລ້ວແຕ່ແມ່ນປາ ປາໄຂ່ເດ້ນີ້ ປາເຄັມໄຂ່ເດ້ນີ້ ເປັນປາເຄັມໄຂ່ເບິດນີ້ ຊຸມນີ້ຊິເປັນຕາຕ້ອນພີ່ຕອນນ້ອງ. ໂອ້ ອັນນີ້ກໍຊິເອົາໄປນຳ. ນີ້ກໍເອົາໄປນຳ. ເພິ່ນມີແຕ່ເພິ່ນຫາເບິດ ແລ້ວກໍຈົ່ງໄວ້ພີ່ໃຫ້ນ້ອງ ພາກສ່ວນໜຶ່ງກໍໃຫ້ໄປນຳເມືອ ແລ້ວປາແດກສອງເທກັບປາເຄັມໄຂ່. ຢາກໃຫ້ເມືອພ້ອມນຳ ແຕ່ວ່າຈິດໃຈໜຶ່ງຢາກໃຫ້ເມືອນຳກັນ ຈິດໃຈສອງເພາະວ່າຢາກໄດ້ສົ້ມໄດ້ປາ ຮະ. ເມືອແລ້ວເອົາຫຍັງເຮັດ? ຊິເອົາພໍ່ນີ້ບໍ່ເຮັດສົມຫັ້ນນະ ໃຫ້ພໍ່ຢູ່ກ່ອນຕິ ຫາກ່ອນນະ. ໄດ້ຫຼາຍບໍ່ມື້ນີ້? ໄດ້ຈັກກິໂລ? ໂອ້ຍ ບໍ່ໄດ້ຈັກໂລ ບໍ່ໄດ້ຈັກໂລ. ຊື້ເຂົ້າ 5 ໂລ ມາກຽມເຮັດສົມຊິເມືອວຽງນີ້. ມາກຽມເອົາ ແຫເອົາຊ້ອນຊິລົງອີກນະ. ໃສ່ໃຈກໍວ່າມ່ວນ. ເກືອບປົດຢູ່ນີ້ພາຍເອົາໄປເນາະ. ພົ່ນສີແຂນນາຍກັນ ເອົາຕາຂຽວຊະໂຖຍ. ຕາຂຽວ ເພາະມັນຕຳຫີນ. ເລື່ອງທຳມະດາແລ້ວຫັ້ນ ມັນຊ່ວງບໍ່ທັນມີປານີ້ ປະຊາຊົນແຖບນີ້ນີ້ ເຂົາເຈົ້າກະຫາແຕ່ຍາມເຊົ້າກັບຍາມແລງ. ຫຼັງຈາກຫາປາ ຍົກຕົວຢ່າງ ຊ່ວງນີ້ເວລາວ່າງກະຍັງສວຍໂອກາດຢູ່ວ່າ ແມ່ນວ່າຫາແຫຼ່ງລາຍຮັບໄປທາງອື່ນ ເປັນຕົ້ນວ່າສົ່ງແຂກ ນຳແຂກໄປທ່ຽວເບິ່ງປາຂ່າບໍ ຊົມດອນ. ຕັດສິນໃຈບໍ່ໄດ້ວ່າ ເຈົ້າຂອງຊິເມືອວຽງມື້ອື່ນນີ້ນັ້ນ ຈະໄປຢູ່ເຫິງປານໃດ ຢູ່ເພື່ອສັງ ເຮັດຫຍັງ ອັນນີ້ ຫາກບໍ່ມີບ່ອນຫາດອກ ຢູ່ໂຄກຢູ່ຂະໜົມນີ້. ຮາໂຫຼ ໂດຍປ້າ ອັນຂະນ້ອຍຊິເອົາແຈັບປີ້ໄປເຂື່ອນນ້ຳງື່ມນຳ ອ້າຍສົງຊິໄປ ປ້າແຖວໄປນຳບໍ່? ຢູ່ນີ້ 3 ປີໄດ້ມາເທື່ອໜຶ່ງ. ມາແຕ່ລະເທື່ອມາດົນ? ໂອ້ ບໍ່ເກີນ 2 ອາທິດດອກ ເພາະວ່າເປັນຫ່ວງບ່ອນປາຫັ້ນແຫຼະ ຍັງວ່າແຖວບ່ອນເພິ່ນໄປຫາປາກ້ອງໃຫຍ່ຫຍັງພຸ້ນນະ ເພິ່ນຫາປາເຄັມປາແດກຂອງເພິ່ນຂາຍ. ກະວ່າຊິໃຫ້ຢູ່ຮອດດົນປານໃດນີ້? ວ່າຢາກໃຫ້ເພິ່ນຢູ່ 2 ອາທິດ ຄັນວ່າເພິ່ນຢູ່ໄດ້ ແມ່ນຫຍັງໄດ້. ຄັນຢູ່ເຮືອນຫຼັງນີ້ບໍ ບໍ່ມີອັນເຮັດດອກ ຢູ່ຊື່ໆ ມີແຕ່ກິນກັບນອນ ເວົ້າກັນແບບງ່າຍໆຊະວ່າກິນກັບນອນ ກໍບໍ່ມີອັນເຮັດເດ້. ລະບົບແຮງງານກັບຢູ່ຊື່ໆຫັ້ນ ສະເພາະສຸຂະພາບຫັ້ນກໍບໍ່ຄ່ອຍປົກກະຕິໃດ ບໍ່ຄືເຮົາອອກແຮງງານ ແຕ່ວ່າລະບົບອອກແຮງງານນີ້ບໍ່ໃຫ້ອອກເຫຼືອແຮງ ໃຫ້ມັນພໍດີກັບແຮງຫັ້ນນະ ມັນຈັ່ງຊິມີແຮງວ່າຊັ້ນຊະ. ບັດນີ້ເຮົາມານັ່ງຢູ່ຈັ່ງຊີ້ນີ້ ຊິໄດ້ອອກແຮງງານອີ່ຫຍັງ? ລະບົບສ່ວຍໜ້າຊື່ໆ ພໍໃຫ້ກ້ຽງເອົາເຂົ້າປ້ອນໃສ່ປາກນີ້ ແມ່ນການອອກແຮງງານບໍ່? ແຮງງານກໍແມ່ນຢູ່ ມັນຫາກເປັນແຮງງານເບົາທີ່ສຸດຂອງຊຸມນີ້ວ່າຊັ້ນເຖາະ. ຈັບພ້າຈັບຂວານຟັນຖາກ ຈັບຈົກຂຸດຂີ້ດິນ ອັນນັ້ນມັນຈັ່ງແມ່ນອອກແຮງງານ. ຂີ້ຮ້າຍກໍເຫື່ອຍ້ອຍອອກສອງສາມຢົດ ຊັ້ນວ່າ ມັນຈະເປັນການອອກແຮງງານ. ເຮົາກໍກຳລັງຄິດຢູ່ ສ່ຽງຊີວິດດ້ວຍການອອກແຮງງານນີ້ ຜ່ານມາຕັ້ງແຕ່ມື້ເກີດຈົນຮອດອາຍຸ 62 ປີແລ້ວນີ້ນັ້ນ ກໍໄດ້ພໍສ່ຳນີ້ນະ. ກໍຢາກສະໜຸກຢູ່ ມັນຫາກຍັງທຸກ. ລູກກໍບໍ່ທັນໄດ້ ເພິ່ນກໍບໍ່ຢາກຂໍເງິນລູກຕິ ວ່າເພິ່ນຈັ່ງໄປດີປານນັ້ນ. ໄປເວົ້າໃຫ້ເພິ່ນວ່າ ຄືພໍ່ເອີຍ ຊິລ້ຽງດອກ ຄົນຜູ້ດຽວໜຶ່ງຊິລ້ຽງພຸ້ນດອກ. ເພິ່ນກໍວ່າ ບໍ່ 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 ພໍ່ຊິໄປຫາກັນ ມື້ໃດພໍ່ບໍ່ໄດ້ໄປ ພໍ່ຊິເປັນໄຂ້ ວ່າຊັ້ນ. ໃນຕໍ່ໜ້ານີ້ຄິດຢາກມີກິດຈະກຳໃດໜຶ່ງດ້ວຍມັນສະໝອງ ເອີ້ນວ່າບໍ່ໃຫ້ໃຊ້ແຮງງານຫັ້ນນະ ຄິດຢູ່ ແຕ່ວ່າເຮັດນັ້ນຊິເຮັດຫຍັງ ມັນໄປອີງໃສ່ວັດຖຸທີ່ເຮັດ. ພໍ່ກໍໄດ້ພາສາຝຣັ່ງເນາະ ລາວກໍມີຄວາມຮູ້ຢູ່ຫັ້ນນະ ຫາກແຕ່ວ່າເຮົາກໍວ່າ ພໍ່ເອີຍ ອັນດຽວນີ້ຫັ້ນບ້ານເຮົາກໍພັດທະນາແລ້ວ ເຂົາເຈົ້າກໍໄປມາຫາສູ່ ເຈົ້າກໍເປັນໄກພາເຂົາເຈົ້າໄປທ່ຽວຫັ້ນທ່ຽວນີ້ເດ້ ໄດ້ລຳເລັກລຳນ້ອຍເຮົາກໍເອົາໄປ ເພາະວ່າລູກຫຼານກໍມີຢູ່ຫັ້ນ ເພິ່ນກໍບໍ່ຖະໜັດ. ຍ່າງຕິ ເອົ້າ ມີແຕ່ໝາກເຫຍົາຂຶ້ນລູກອີ່ຫ່ານີ້ ເອົ້າ ຫັ້ນ ເອົ້າ ໂອ້ຍ ກິນອອກແຕ່ຊິໃຫ້ບັກ ເພາະວ່າລະບົບການຫາປານີ້ຄືມ່ວນພິລຶກພິລຶກ ສ່ຳກັນກັບຊາວໜຸ່ມຟ້ອນລຳ ບໍ່ແມ່ນຟ້ອນລຳວົງລາວ ຕ່ຳສຸດຈະຕ້ອງໄດ້ແມ່ນຈັງຫວະດິສໂກ ນະ ມັນຮູບນັ້ນ. ແລະເປັນຕາອອນຊອນໃນແຕ່ລະມື້ ທີ່ໄລຍະປາມັນຖືກັນ ເປັນຕົ້ນປາປາກ ປາເອິນຈັ່ງຊີ້ນະ ມາຮ້ອງຢູ່ກັບທ່າເຮືອເຮົາຈອດນີ້ນະ ກະເປັນຕາອອນຊອນ. ຄືເຮົາມາບ້ານກ່ອນ ໄລຍະເພິ່ນຊິບໍ່ທັນຖົມໜອງຫັ້ນນະ ໜອງຫັ້ນມັນແນ່ໆ ກວ້າງນີ້ 18 ແມັດ ຍາວມັນ 50 ແມັດເດ້ ໜອງໃຫຍ່ໂຕນີ້ນະ. ເຮົາໄດ້ເຮັດຕິ ສານແຫຜືນໜຶ່ງເພື່ອຂວາງກິນ ສອງມາແລ້ວຢາກທຳລາຍປາຄໍ່ ປາກວນ ປາດູ ມັນມີສາມປາເດ້ ພວກກິນໝູ. ແຕ່ໃສຫາໃສກໍໜອງນີ້ແຕ່ເກົ່າ? ນີ້ແຕ່ລົດພຸ້ນແຫຼະມາ ຖົມແຕ່ປີໃດ? ໂອ້ ປີນີ້ ອັນນັ້ນຂອງ ແຕ່ວ່າເພິ່ນຕັດສິນໃຈວ່າຊິໝູນໃສ່ແນວໃໝ່ ກໍຈະມາຖົມຈົ່ງໄວ້ໜ້ອຍດຽວ. ໄດ້ສຳຫຼວດບໍ່ຄິດຫຍັງ ຍ້າຍໄປຢູ່ນຳລູກຢູ່ໃນຕົວເມືອງ. ສຳລັບເຮົາເອງ ຄິດໄວ້ຢູ່ເບື້ອງຫຼັງ ແຕ່ເປັນຫຍັງບໍ່ໄປ ຍ້ອນວິຊາຊີບທີ່ເຄີຍເຮັດ ກໍພໍໄດ້ກິນອີ່ມໜຳສຳລານນະ ຈັ່ງຊັ້ນຈຶ່ງບໍ່ທັນໄດ້ໄປໃສເດ້. ແລ້ວບໍ່ຄິດຢາກໃຫ້ລູກຫຼານມາຢູ່ ກັບໄປຢູ່ບ້ານນຳບໍ່? ຈິດໃຈຢາກຈະໃຫ້ມາຕັ້ງຖິ່ນຖານບ້ານຊ່ອງໃກ້ຄຽງກັນ ແຕ່ອຳນາດພະນັກງານ ຖິ່ນຖານພະນັກງານທີ່ສັງກັດນັ້ນ ມັນບໍ່ໄດ້ຄືເຮົາຄິດ ເອີ້ນວ່ານະ ຍົກຕົວຢ່າງວ່າ ພະນັກງານການເງິນ ຄືລູກສາວທີ່ໄປຢູ່ອົດສະຕາລີດຽວນີ້ນີ້ ຮະ ມີບໍ່ຢູ່ບ້ານຄອນກະຊວງການເງິນ? ຮະ? ຄາດໝາຍຊິເມືອນີ້ບໍ່ທັນໄດ້ ບໍ່ທັນຮູ້. ຈິດໃຈກໍຄິດຢາກເມືອໄວຢູ່ ຫາກແຕ່ວ່າມາເບິ່ງຄືນກ່ອນ. ກັບເມືອນີ້ຊິ ລົງປະຈຳການໂລດຕິ ມັນຕ້ອງໄດ້ລົງປະຈຳການ.